ຽງນ້ຳມັນລອດໜ້າຜາຕົກລົງໄປ. ມື້ວານນີ້ຕອນແລງໄດ້ລົງໄປ ເປັນຜາສູງ. ນ້ຳທີ່ຕົກສຽງດັງຢູ່ຫັ້ນແມ່ນມັນລອດຈາກໂງ່ນຫີນ ບໍ່ແມ່ນໄປຈາກນີ້ເນາະ. ຢູ່ອີກມຸມໜຶ່ງມັນລອດໂງ່ນຫີນ ຖືວ່າເປັນນ້ຳທີ່ສະອາດຕ່າງຫາກ. ອັນນີ້ແມ່ນຈຸດທີ່ອາດຕະມາກາງເຕັນ. ຍັງບໍ່ທັນໄດ້ເກັບ ພວກໝູ່ຢູ່ເທິງກໍຍັງບໍ່ທັນໄດ້ເກັບ. ໂອ້ ເຂົາເຈົ້າລຽນກັນເປັນແຖວເລີຍ. ກຳລັງກຽມເກັບ ພວກເຂົາກຳລັງກຽມອາຫານ. ມັນຈະມີຜູ້ອອກມາຮ່ວມກັນປະມານສີ່ຄົນ ສີ່ຫ້າຄົນ ບໍ່ຈື່ເນາະ. ມານຳອາຈານແສນດອນຕ່າງຫາກ ມານຳເຮົານີ້ຈຳນວນໜຶ່ງ. ພໍ່ຂາວມີຜູ້ໜຶ່ງ ເຊິ່ງວ່າເພິ່ນບວດເປັນພໍ່ຂາວຢູ່ແລ້ວ. ຕອນທີ່ກາງເຕັນຫັ້ນ ນ້ຳມັນບໍ່ແຍ່ປານໃດ ຕອນຫົວຄ່ຳ. ບາດນີ້ລົມມັນທັງໂບກນ້ຳຟົ້ງຂຶ້ນ. ຫຼັງຈາກນີ້ໄປເຮົາຈະບໍ່ມີສັນຍານອິນເຕີເນັດ. ນີ້ມັນຍັງຢູ່ໃນໃກ້ໃນເຂດເມືອງໄຊທານີຢູ່. ເວລາຊູມເບິ່ງໃນ Google Earth ຍັງເຫັນວ່າຍັງຢູ່ໃກ້ ທີ່ມີສັນຍານອິນເຕີເນັດເນາະ. ຫຼັງຈາກເຮົາສັນເສົາແລ້ວ ເຮົາຈະເດີນທາງໄປຕໍ່. ຍາທ່ານມີສ່ຽວແລ້ວ ຍາທ່ານມີສ່ຽວແລ້ວ. ຢູ່ບໍ່ກໍເອົາກົມປ່າໄມ້ມາເກັບເອົາຕົວເສດໄມ້ນີ້ໄປ ສະຕອນມາ ຄິດຍົນມາເອົາເລີຍ ເກັບເອົາເສດ ມາໂລດ. ເອົາແຕ່ເສດໄມ້ເລີຍຊະ ເອົາເສດໄມ້ຊະ. ແມ່ນແຫຼະ. ຄວາຍຢູ່ເທິງພູເຂົາຄວາຍເດີ ຢູ່ເທິງພູເຂົາຄວາຍກໍມີຄວາຍເນາະ. ຖ້ຳໃຫຍ່ ມັນມີບ່ອນຄອກງົວ ກ່ອນຊິຮອດຖ້ຳ. ກິນເສັ້ນໃດ? ແລ້ວ ໄປຮອດໄຮ່ພຸ້ນນະ. ບໍ່ຮອດໄຮ່ ຮອດໂຕປັ່ນເຫຼົ້າແລ້ວ ແຍກກັບຂົວມືນີ້ ແຍກໄປແລ້ວຈະຄ້ຳຫ້ອຍຕົວນີ້ແຫຼະ. ສະພາບ ເປັນຈັ່ງໃດ? Are you okay? ໂອເຄຂະໜາດ. How do you feel? Very good. Very good, okay. Very good. ຟັງແຕ່ສຽງ. Is your first time here? Second time. Wow, second time. ແຕ່ວ່າຖ້າວ່າເຄີຍໄປ ໄປນຳ ຕາມຕົວຈິງແລ້ວໄປຮອດນັ້ນຈະມີຖ້ຳຕົວໜຶ່ງເນາະ ແລ້ວໄກ ເຫັນມີແຕ່ແຈັກ ໄປປະມານສອງ ຢູ່ປ່າ ຢູ່ປ່າ ປະມານ 200 ແມັດນີ້ແຫຼະ. Are you okay, Bhante? ບໍ່ໂອເຄ. Ça va bien? ແລ້ວກໍໄປສຸດຢູ່ຖ້ຳນັ້ນອີກ. ອ່ະ ໜັກນະ. ແລ້ວສຸດຢູ່ຖ້ຳນັ້ນຈະຄ່ອຍ ໜັກ ຍັງໜັກຢູ່ ຍັງໜັກຢູ່. ຕົວນັ້ນຈະໄປທາງນັ້ນຈະຄ່ອຍແມ່ນ. ຖ້າວ່າຕົວນີ້ສົງໄສບໍ່ຈື່ແລ້ວ ຂຶ້ນເທິງນີ້ ຂຶ້ນເທິງນີ້ ເຂົາຢູ່ຫ້ອງນີ້ແລ້ວ ເຂົານີ້ອອກເທິງ ເຂົາອອກທາງລົດຈິງນະ ຍ່າງຕາມທາງໄປ. ຕ້ອງໄດ້ໄປຫັ້ນກໍຕ້ອງໄດ້ຍ່າງໄປອີກ. ໂຄ້ງຫຼາຍຕົວນີ້ ຕົວນີ້ໂຄ້ງ ຖ້າວ່າໄປທາງນີ້ຈະຊື່ ມັນກໍໜ້ອຍເນາະ. ໂອ້ ທ່ານອາຈານ ຄືວ່າໄມ້ຕົ້ນດຽວກັນພຸ້ນນະ. ໄປຮອດຖ້ຳຫັ້ນແລ້ວກໍໄປປະມານ 100 ໄປ ຫຼືວ່າ 200 ແມັດນັ້ນແຫຼະ ແຍກກັບ ແຍກກັບຂົວແລ້ວ ແລ້ວຈະມີຮອຍນ້ອຍ ມັນກໍມີເສັ້ນທາງ ຄົນກໍມີເສັ້ນທາງຄົນ ລ້ຽວຕະຫຼອດເນາະ ແລ້ວຮອດຄັບຫ້ອຍມັນຈະກົດໄປລົງ. ເສັ້ນທາງການເດີນທາງເທິງພູເຂົາຄວາຍ. ໄປ ໄປ ຍ່າງ ຍ່າງ. ບໍ່ແນ່ໃຈວ່າເຂົາລ້ອມຫຍັງໄວ້ ຫາກແນມເບິ່ງຄືບໍ່ມີຫຍັງພິເສດ ແຕ່ເຂົາຫາກລ້ອມເອົາໄວ້. ເຊົ້າມານີ້ເຮົາຍ່າງຄົ້ນຫາທາງສອງສາມເທື່ອເດ້ ມັນມີຫຼາຍທາງໂພດ ລືມເສັ້ນທາງ. ທຳມະຊາດທີ່ຢູ່ເທິງນີ້ ຖ້າຫາກວ່າເຂົາເຈົ້າບໍ່ຕັດໄມ້ຫຼາຍນີ້ ສຸດຍອດເລີຍ ແຕ່ວ່າເຂົາຕັດໄມ້ຫຼາຍ ຍ່າງໄປບ່ອນໃດກໍເຫັນຮ່ອງຮອຍການຕັດໄມ້ ດັ່ງທີ່ເຮົາເຫັນໃນວິດີໂອ. ທີ່ຈິງແລ້ວເຮົາເປັນພະບໍ ຫຼືວ່າເປັນຊາວພຸດກະຮູ້ຢູ່ ກົດເກນແຫ່ງຄວາມເປັນໄຕລັກວ່າ ທຸກຢ່າງມັນບໍ່ທ່ຽງແທ້ແນ່ນອນ ເປັນອະນິດຈັງ. ແຕ່ເລື່ອງບາງເລື່ອງ ຖ້າຫາກວ່າມັນບໍ່ທຳລາຍມັນໄປ ມັນກໍຢູ່ຄົງທົນດົນນານໃຫ້ເຮົາໄດ້ເຫັນ ກໍຍັງດີ ດີກວ່າທີ່ມັນຈະຖືກທຳລາຍໄປໄວ. ສຽງທີ່ໄດ້ຍິນຄືສຽງຈັກ ເຂົາເຈົ້າເລື່ອຍໄມ້ເນາະ. ຕອນນີ້ຄູບາອາຈານຍ່າງໄປຂ້າງໜ້າກ່ອນ ອາດຕະມາຢູ່ຄັດທ້າຍໝູ່ເພື່ອເກັບວິດີໂອ. ອັນນີ້ແມ່ນທາງລົດເຂົາເຈົ້າຂົນໄມ້ນັ້ນນະ ລົດຕອກໆສາມາດຂຶ້ນມາໄດ້ ຂຶ້ນມາຂົນໄມ້ຢູ່ເທິງນີ້. ຕັດໂຕໃດຕັດແລ້ວບໍ່ເອົາ ຈູດຖິ້ມ ນີ້ຈູດຖິ້ມ ມີຫຼາຍ ກວ້າງໃຫຍ່ໄພສານ ປ່າແປກ ໜາຕັ້ງວ່າ 50 60 ເຊັນ ເສັ້ນຜ່າສູນກາງກໍມີ 70 ກໍມີ ເຊິ່ງວ່າໄດ້ແທກເບິ່ງແລ້ວ ຖືວ່າສຸດຍອດນະ ທີ່ເຂົາຕັດໄປ. ເຮົາມາຊ້າເກີນໄປທີ່ຈະມາເຫັນ ແຕ່ກໍຍັງດີ ຍັງດີທີ່ຍັງເຫັນຕົ້ນທີ່ມັນນ້ອຍໆທີ່ເຂົາບໍ່ເອົາ ແລ້ວກໍປ່າອ້ອມຂ້າງທີ່ບໍ່ແມ່ນຕົ້ນແປກເຂົາບໍ່ຕັດ. ສ່ວນທີ່ຕັດແມ່ນຢູ່ເປັນເດີ່ນເປັນທົ່ງ. ນີ້ຂ້າງໜ້າກໍມີລົດຈອດຢູ່ ບໍ່ກ້າຖ່າຍ ຈັ່ງໃດເຂົາຊິວ່າເຮົາເກັບຂໍ້ມູນ. ສິ່ງທີ່ເຂົາຕັດ ຕັດແຕ່ເຂົາບໍ່ເອົາກໍໄດ້ ເປັນໄມ້ປີດ ພາສາລາວວ່າໄມ້ປີດ. ແຕ່ວ່າສ່ວນທີ່ເປັນໄມ້ປີດນີ້ສາມາດເອົາໄປເຮັດໄມ້ແປຮູບ ເອົາໄປໃຊ້ປະໂຫຍດກໍໄດ້ຫຼາຍ. ນີ້ເຂົາຖິ້ມໝົດນີ້ ຖິ້ມ ນີ້ບັກໃຫຍ່ໆ ບໍ່ສົນ. ເອົາສ່ຳໃດສ່ຳໜຶ່ງ. ໜ້າເສຍດາຍ. ໜ້າເສຍດາຍເດ້. ອັນໃດບໍ່ເອົາຈູດ ຈູດຊະ ຈູດຊາຍ. ໃຫ້ເຫັນບັນຍາກາດ. ຢູ່ທາງຫຼັງມີພວກເຂົາຍ່າງນຳຫຼັງຜູ້ໜຶ່ງ. ພວກຄູບາອາຈານໄປກ່ອນແລ້ວ ລ່ວງໜ້າ. ປ່າ ເຂົາຊອຍແລ້ວກໍບໍ່ເອົາ ປະໄວ້ຫຼາຍໆໜຶ່ງ. ປະ ປະ ປະ. ໂຄໂລເຄເລຢູ່ ຖິ້ມໄປເລີຍ. ດາເດີ ຕົ້ນມຸກດາ. ອັນນີ້ໝາກມັນ ດອກມັນງາມຂາວເພິ່ນວ່າ ແຕ່ວ່າເຮົາມານີ້ເຫັນເປັນໝາກລະ. ນີ້ມີແບັດທົນເວີຍ ຖ່າຍຕະຫຼອດການ. ໂອ້ ມີພາວເວີແບັງອີກແລ້ວຂະໜ້ອຍ. ຫຼັງຈາກສັນເພນແລ້ວ ພວກເຮົາກໍອອກເດີນທາງໄປສູ່ຖ້ຳໃຫຍ່. ເປັນຕໍໄມ້ເດີ ຢ້ານບໍ່ຮູ້. ເຮັດຫຍັງພະຄຸນເຈົ້າທັງຫຼາຍ? ສັງຄົມກົ້ມໜ້າຈ້ະ ສັງຄົມກົ້ມໜ້າ. ເພິ່ນກຳລັງຕັດຕໍ່ວິດີໂອຢູ່ເທິງພູເຂົາຄວາຍ. ສັງຄົມກົ້ມໜ້າ ຕັດຕໍ່ແລ້ວ ແອບເອົາເຂົ້າອາຈານມາຊັບກ່ອນນະ.